ກາບທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຄົນສູ່ຄົນເນາະ. ຂ້ອຍຫຳໃຫຍ່ຜາແດງ ມື້ນີ້ຊິພາມາກິນໝີ່ເກົາຫຼີເນາະ ເພາະວ່າຂ້ອຍຍັງບໍ່ເຄີຍລອງຄູນສາມນະ. ຂ້ອຍເຄີຍລອງແຕ່ໝີ່ໂຕທຳມະດາ ແຕ່ວ່າລົດນີ້ຍັງບໍ່ເຄີຍລອງເທື່ອ ບໍ່ຮູ້ວ່າມັນຊິເຜັດສ່ຳໃດ. ແຕ່ວ່າໄປໃສ່ເຄື່ອງປຸງກ່ອນເນາະ. ໂອ້ໂທ້ ແດງອ້ອຍຕ້ອຍຢູ່. ຢູ່ນອກກໍແຊວໆ ເຂົາກິນເຂົ້າຢູ່. ກິນຕອນເດິກໆນີ້ແຫຼະ ຄັກນະ. ເອີຍເນາະ ເຕະດັງຂະໜາດກິນນີ້. ຊິບໍ່ເຜັດບໍ່ວະ ຄູນສາມນີ້. ຂ້ອຍເຄີຍລອງແຕ່ໝີ່ໂຕທຳມະດາຫັ້ນ ໂຕລົດສີດຳຫັ້ນ ຄູນສອງຂ້ອຍກໍຍັງບໍ່ເຄີຍລອງ. ມື້ນີ້ ເພາະຂ້ອຍໄປເຫັນຄລິບເຂົາເຈົ້າເຮັດກິນຫັ້ນນະ ຂ້ອຍເລີຍວ່າປ່ຽວປາກ ກໍເລີຍຢາກເຮັດກິນນຳ ກໍເລີຍມາລອງເຮັດເບິ່ງ. ໄດ້ແລ້ວແຫຼະສ່ຳນີ້. ເນາະ ອັນນີ້ແມ່ນອີ່ຫຍັງ ຂ້ອຍກໍບໍ່ຈື່ຊື່ນະ. ຮູ້ແລ້ວເປັນຊອດໝາກເລັ່ນ ຂ້ອຍເອົາມາຈ້ຳກັບຂາໄກ່. ດຽວໆໆ ຂາໄກ່ໃຊ່ປະ? ນີ້ຂາໄກ່ນະ. ເອີຍ ເນາະ ເອົາໄວ້ມາຈ້ຳນີ້ແຫຼະ. ໂອ້ຍ ແລ້ວກໍລືມອີກອັນໜຶ່ງ ມີໄຂ່ຢູ່ໃດ໋. ເອີຍ ນີ້ ຈັ່ງຊີ້ລະປະ ມັນຈັ່ງຄັກ. ແບບນີ້ແຫຼະ. ຄືຊິເປັນຕາແຊບເວີຍ ຄືຊິເປັນຕາເຜັດເວີຍ. ຊີມກ່ອນ ຄຳແລກ ຄຳໜຶ່ງ. ເຜັດຢູ່ບໍ່ວະ? ໂອ້ ກະເຜັດຢູ່ເດ້. ຄຳແລກຊື່ໆນີ້. ໂອ້ ເຜັດ ເຜັດຢູ່ ເຜັດຢູ່. ໂອ້ ນ້ຳຕາແຕກແທ້ຈັ່ງຊີ້ ແກ້ເຜັດກ່ອນ. ທີ່ຈິງກະມີຫຼາຍຊ່ອງເຮັດຢູ່ເດ້ ແຕ່ກະຄືແບບຢາກນະ ມັນຢາກອີກ ກະເລີຍກັບມາເຮັດອີກ. ຫໍ່ດຽວເລີຍນີ້ ບໍ່ເຄີຍເຜັດ. ເຮົາມີເສດສອງຫໍ່ ຢ້ານກິນບໍ່ໝົດ. ບໍ່ວ່າໃຫ້ກິນແຕ່ເທື່ອ ກິນເຫຼືອເດ້. ຫວັງວ່າຂ້ອຍຊິກິນໝົດເດີ. ເຜັດສົມຄຳລ່ຳລື. ເນາະ. ເຜັດ. ອໍ ເຫື່ອມາແລ້ວ. ໂອ້ ເຫື່ອສັດເລີຍ. ມື້ແລງກຽມເຂົ້າຫ້ອງນ້ຳ ມື້ແລງເບິ່ງຄັກ. ໂອ້ ເຜັດໆ ກັບກ່ອນ. ອັນນີ້ອອກສົ້ມໆ ອັນນີ້ອອກຫວານ ກໍເລີຍກິນແຕ່ໂຕນີ້. ແຮງເຜັດກະແຮງກິນໄດ້ ຂ້ອຍກະໄດ້ ຈັກແນວເດ້. ໂອ້ ນ້ຳໃສ່ວະ ບໍ່ໄຫວ ເຕີມນ້ຳກ່ອນ. ໂອ້ ເຜັດເວີຍ. ຂ້ອຍເຄີຍກິນແຕ່ຫໍ່ທຳມະດາ ຫໍ່ສີດຳນະ ຍັງບໍ່ໄດ້ກິນຫໍ່ສີແດງເທື່ອ. ໂອ້ ເຫື່ອ. ໂອ້ ເຜັດແຮງ. ຄັນຈຸດແຮງເຜັດ. ຫັນຊ່ອງຄົນອື່ນເຂົາເຮັດ ເຂົາຄືບໍ່ເຫັນກິນເຜັດວະ ເຂົາຄືບໍ່ເຫັນເຜັດວະ. ໂອ້ ກິນນ້ຳໃສ່ອີ່ມເລີຍເວີຍ. ຂ້ອຍເບິ່ງຄັກລະ ຂ້ອຍຄືຊິກິນບໍ່ໝົດຄືເກົ່າແຫຼະ. ບໍ່ແມ່ນເຜັດ. ໃຫ້ກິນຕໍ່ໄປຢ້ານມີນ້ຳຕາອອກຢູ່. ອໍ ຄູນສາມເຜັດແທ້ເວີຍ. ເອົາເນາະ ຂ້ອຍຮູ້ສຶກວ່າຂ້ອຍບໍ່ໄຫວແລ້ວ ແຫວ່ງມັນເຜັດ ນ້ຳຕາຊຶມເລີຍ. ແລ້ວກະກ່ອນຊິຈົບເນາະ ໃຜທີ່ເຂົ້າມາກະຂໍຝາກກົດໄລ ກົດ Subscribe ໃຫ້ແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເພາະວ່າຊ່ວງນີ້ຂ້ອຍບໍ່ໄດ້ເຮັດ ເພາະວ່າຫຍັງ ມັນໜາວເນາະ ບໍ່ໄດ້ອອກຕະຫຼາດ ກະເລີຍບໍ່ຄ່ອຍໄດ້ເຮັດ ຄາວຽກແດ່. ແຕ່ ເອົາເນາະ ສະບາຍດີ.